ເຂົ້າມາຮ່ວມອຸປະໂມທະນາສ່ວນບຸນສ່ວນກຸສົນຫານ້ອງອິນແຕງ ແກ້ວບົວລາ ໃນມື້ນີ້ ກະຊິມີມາກໜ້າຫຼາຍຕາເນາະ ທັງສິນລະປິນບໍ່ວ່າໃນ ແລະກະຕ່າງປະເທດ ເພິ່ນກະຊິໄດ້ມາຮ່ວມອວຍພອນ ຫຼືວ່ານ້ອມສົ່ງດວງວິນຍານຂອງນ້ອງອິນແຕງຂຶ້ນສູ່ສຸຄະຕິເນາະ. ແຕ່ວ່າມື້ນີ້ ທາງຄອບຄົວເພັດໂພນທອງກະມີຄວາມດີໃຈເນາະ ທີ່ມີຍາອ້າຍເອກະພົນ ມົນຕະການເນາະ ທີ່ເພິ່ນເດີນທາງມາແຕ່ພຸ້ນລະ ພີ່ນ້ອງເອີຍ ທາງຝັ່ງຂວາພຸ້ນເນາະ ເພິ່ນຊິມາຝາກຮັກຝາກແພງກັບພີ່ກັບນ້ອງບ້ານເຮົາພາຍໃນມື້ນີ້ເນາະ. ກະຄົງຊິຈື່ກັນໄດ້ເນາະ ພີ່ນ້ອງເນາະ ຢາດເຫງື່ອເພື່ອແມ່ ສັນຍາປາຂ້ອນ. ຜູ້ໃດເຄີຍໄດ້ຟັງຂໍສຽງແດ່ ຜູ້ໃດເຄີຍໄດ້ຟັງ? ຄືຊິຫຼາຍເນາະ ໄດ້ຟັງເບິດລະເນາະ ແຕ່ກ່ອນເນາະ ບໍ່ວ່າຕັ້ງແຕ່ເຈົ້າລະ ແຕ່ຂ້ອຍກະຍັງ ໂອ້ຍ ແຕ່ກີ້ມັກແຮງເດ້ ຢາດເຫງື່ອເພື່ອແມ່ນີ້ມັກແຮງຂະໜາດ. ເອົາ ພ້ອມລະບໍ່ພີ່ນ້ອງ? ພ້ອມຊິພໍ້ກັບເພິ່ນລະບໍ່? ຂໍສຽງດັງໆອີກຈັກບາດແດ່. ແນ່ ກຽມເດີພີ່ນ້ອງເດີ ມາຈັບມືໄດ້ວ່າຊັ້ນວ່າ ມາຢາມເພິ່ນຢູ່ໜ້າເວທີໄດ້. ຜູ້ສາວນ້ອຍນີ້ມາຢູ່ໜ້າເວທີພີ້ເດີ ຢູ່ຮົ່ມພີ້ເດີ. ນຳທີມເດີ ສາວປ່ານ້ອຍຂ້ອຍ ມາຢູ່ຮົ່ມພີ້ເດີ. ເອົາ ມາຢູ່ຮົ່ມໄມ້ພີ້ ໃກ້ໆອ້າຍມົນຕະການແດ່ ອ້າຍເອກະພົນແດ່. ເບິ່ງເວົ້າເບິ່ງ ເວົ້າກໍບໍ່ຖືກ ດີໃຈຫຼາຍ. ເອົາ ຂໍສຽງຕົບມືຕ້ອນຮັບເພິ່ນແດ່ພີ່ນ້ອງ ຂໍສຽງປົບມືຕ້ອນຮັບເພິ່ນແດ່. ນີ້ມາແລ້ວ ໂອ້ຍ ຢູ່ນຳກັນ ຢູ່ນຳກັນ. ຂ້ອຍລະບໍ່ຢາກຢືນໃກ້ດອກ ຂ້ອຍສູງກວ່າລາວ. ເອົາ ສະບາຍດີເດີ ສະບາຍດີນະຄັບ. ກໍເປັນກຽດຢ່າງສູງທີ່ໄດ້ມາຮ່ວມເນາະ. ໜຶ່ງຄືແມ່ນວ່າໄວ້ອາໄລກໍແມ່ນ ແລ້ວກໍສອງເພື່ອຮ່ວມສົ່ງດວງວິນຍານຂອງນ້ອງອິນແຕງນະຄັບ ຂຶ້ນສູ່ສວງສະຫວັນນະຄັບຜົມ. ແຕ່ວ່າຫັ້ນແມ່ນຖ້ຽວແລກຫັ້ນແມ່ນບໍ່ມີໂອກາດໄດ້ເຂົ້າມາ ແມ່ນລະ ກໍເນື່ອງຈາກວ່າຕິດພາລະກິດຈຳເປັນຫຼາຍນະ. ແຕ່ວ່າຖ້ຽວນີ້ກໍແມ່ນມີພາລະກິດຢູ່ດອກ ແຕ່ວ່າຈັ່ງໃດກໍຕ້ອງມາບຸນ 100 ວັນຂອງນ້ອງອິນແຕງ. ຜູ້ສາວຝາກຖາມວ່າມື້ນີ້ເປັນຫຍັງຄືຂຶ້ນແຕ່ເວັນແທ້ວ່າຊັ້ນ. ອໍ ຂຶ້ນຄູ່ຍາມຢູ່ ແຕ່ວ່າຕອນນີ້ຂຶ້ນແຕ່ເວັນແດ່ຈັກໜ່ອຍ. ມື້ນີ້ຂຶ້ນແຕ່ເວັນແດ່. ສາເຫດທີ່ຂຶ້ນແຕ່ເວັນກໍຄືເນື່ອງຈາກວ່າມີພາລະກິດງານຄອນເສີດຢູ່ທາງໄທພຸ້ນລະ. ອັນ ຄັນຜູ້ໃດເຄີຍໄປທາງຈັງຫວັດອຸດອນທານີ ກໍແມ່ນພາລະກິດຢູ່ທາງພຸ້ນໄກເຕີບ ຕອນແລງຕ້ອງໄດ້ເດີນທາງ. ແຕ່ວ່າໃຈມັນຢາກມາ ເນື່ອງຈາກວ່າມື້ຕັ້ງແຕ່ຕອນແລກຫັ້ນບໍ່ໄດ້ມາ ກໍເລີຍວ່າຈັ່ງໃດກໍຕ້ອງມາ ມາຮ່ວມໄວ້ອາໄລ ແລ້ວກໍສົ່ງດວງວິນຍານນ້ອງອິນແຕງ. ແມ່ນເວລາບໍ່ຫຼາຍ ກໍຕ້ອງມາຈັກໜ່ອຍ ຕ້ອງມາຈັກໜ່ອຍເນາະ ກໍຍັງດີມາເຮັດບຸນຮ່ວມໄວ້ອາໄລ ແລ້ວກໍກິນທານນຳນ້ອງ. ກໍເລີຍເປັນເຫດ ເປັນສາເຫດໃຫ້ໄດ້ຂຶ້ນແຕ່ເວັນ ໄດ້ຂຶ້ນແຕ່ເວັນ. ແມ່ນ ຄັນແມ່ນວ່າບໍ່ຕິດພາລະກິດກະ ຕອນແລງກະຊິຢູ່ລຳເລື່ອງຕໍ່ກອນນຳພຸ້ນແຫຼະ. ເອກະພົນກະລຳເປັນຢູ່ເດ້. ແນ່ ບໍ່ແມ່ນວ່າຮ້ອງເພງເປັນຊື່ໆ. ເພາະວ່າອັນພີ່ນ້ອງທາງພີ້ເພິ່ນກະ ໂອ້ຍ ຫຼາຍຄົນເດ້ ຫຼາຍຄົນເດ້ຊິເສຍໃຈເນາະ ພາດໂອກາດຊິບໍ່ໄດ້ເຫັນອ້າຍເອກະພົນ ມົນຕະການເນາະ ເພິ່ນໄດ້ມາຢ້ຽມມາຢາມໝູ່ເຮົາຈົນຮອດບ້ານຄັນແຍງ ພີ່ນ້ອງເອີຍ. ທາງຄະນະດອກຟ້າເພັດໂພນທອງກະຖືເປັນກຽດເນາະ ດີອົກດີໃຈ ແລ້ວກະຂອບອົກຂອບໃຈຍາອ້າຍເອກະພົນ ມົນຕະການ ເປັນພິເສດ. ຂໍໃຫ້ອ້າຍມີຄວາມສຸກຄວາມຈະເລີນເດີອ້າຍເດີ ໄດ້ມາຮ່ວມບຸນຮ່ວມກຸສົນນຳພວກນ້ອງ ໃຫ້ຈະເລີນຮຸ່ງເຮືອງ ໃຫ້ມີງານຫຼາຍໆ ທັງເວັນທັງຄືນພຸ້ນເດີ. ໂດຍ ສາທຸ ສາທຸ. ກະເປັນເຫດຈັ່ງຊັ້ນ ກະເລີຍວ່າຕ້ອງໄດ້ຂຶ້ນເວທີກ່ອນເວລາ ເວທີກ່ອນເວລາເນາະ. ອັນແມ່ນພີ່ນ້ອງມາຮ່ວມບຸນ ຮ່ວມກອງບຸນທີ່ເຮັດອຸທິດສ່ວນກຸສົນໃຫ້ນ້ອງອິນແຕງ ກະເປັນວ່າຜູ້ໃດມາຮ່ວມຊ່ວງນີ້ ກະແມ່ນວ່າໄດ້ຟັງເພງ ໄດ້ພໍ້ໜ້າຄ່າຕາກັນ. ແມ່ນລະ ແມ່ນວ່າຄັນຜູ້ໃດຕ້ອງການຖ່າຍຮູບໄວ້ ເພື່ອວ່າເກັບເປັນທີ່ລະລຶກ ແມ່ນລະ ດົນໆໄດ້ພໍ້ກັນເທື່ອໜຶ່ງ. ອັນແມ່ນວ່າເອກະພົນຢູ່ທາງໄທພຸ້ນ ກະດົນໆໄດ້ຂວາມມາເທື່ອໜຶ່ງ. ແມ່ນ ທາງພີ້ ອັນແມ່ນວ່າບ້ານເກີດເມືອງນອນຢູ່ທາງໄທນັ້ນ ກະແມ່ນຢູ່ອຸບົນລາຊະທານີຫັ້ນລະ. ອໍ ແມ່ນຢູ່ໃກ້ໆກັນ ແມ່ນເຊື້ອສາຍລາຍລ່ອງອັນດຽວກັນ ນ້ຳດຽວກັນ ເນາະ. ປະມານນັ້ນ. ກະເລີຍຖືອະນຸຍາດຂຶ້ນກ່ອນ ຂຶ້ນຍາມກາງເວັນ ຂຶ້ນຍາມກາງເວັນ. ເອົາຕາມສະຖານະການ. ກາງຄືນໃຫ້ຈານລຸນລາວຂຶ້ນເນາະ. ກາງຄືນໃຫ້ຈານລຸນຂຶ້ນ. ຈານລຸນລອງຊອງໃຫ້ລາວຂຶ້ນກາງຄືນຊະ. ແມ່ນໆ ສະເພາະເອກະພົນນີ້ຂຶ້ນໄດ້ເທິງກາງເວັນ ແລະ ກາງຄືນ. ຈານລຸນຂຶ້ນໄດ້ແຕ່ຍາມກາງຄືນ. ປະມານນີ້ຊັ້ນດອກ. ແລ້ວກະນ້ອງນຸ່ງທີ່ມາຈາກທາງບ້ານດຽວກັນກັບເອກະພົນ ນ້ອງສາວ ມີໃຜແດ່ເນາະ ມີໃຜແດ່ເນາະ? ນັ່ງຢູ່ກຸ່ມຂ້າງໜ້າບັນໄດນັ້ນລະ ມາຈາກທາງບ້ານມ່ວງດຽດ ອຳເພີຕະການພືດຜົນຄືກັນ. ອຳເພີຕະການກໍມີ. ແມ່ນ FC ຂອງນ້ອງອິນແຕງ. ອຳເພີຕະການພືດຜົນນີ້ບ້ານແມ່ໝໍລຳຄຳໃບເດ້. ບ້ານປາກກະລາງ. ບໍ່ ອັນບ້ານ ອັນນີ້ບໍ່ແມ່ນໂຄສະນາ ເວົ້າອີ່ຫຼີ ແມ່ຍັງຢູ່ພຸ້ນເດ້. ຢູ່ບ້ານປາກກະລາງພຸ້ນ ມີແຕ່ລູກມາພີ້. ເພາະວ່າເຫ່ຍເດ້. ແມ່ນບ້ານເກີດເອກະພົນຕົວະ. ອຳເພີຕະການພືດຜົນ. ແມ່ນບໍ່? ຈັງຫວັດອຸບົນລາຊະທານີ ອຳເພີຕະການ ແມ່ນຢູ່ຫັ້ນ. ເອົາ ກະຊິເກີດຢູ່ພຸ້ນຄືກັນຫັ້ນລະ. ປະມານນີ້. ແຕ່ວ່າມາພີ້ແລ້ວກະເລີຍບໍ່ຢາກເມືອ. ສາຍແນນບຸນພາລາຕົວະ ຈ່ອງມາຫາກັນເນາະ. ບໍ່ວ່າກັນ ຄວາມເຈັບ ຄວາມເປັນ ຄວາມຕາຍເນາະ. ແມ່ນແຫຼະ. ບາດເທື່ອນີ້ແມ່ນເພງທີ່ຈະຮ້ອງສູ່ຟັງນັ້ນແມ່ນເປັນເພງໃນອັລບັມຂອງເອກະພົນນັ້ນ ເພງແລກນັ້ນຊິຮ້ອງເພງ ຢາດເຫື່ອເພື່ອແມ່ກ່ອນ ແລ້ວກະຕາມມາດ້ວຍສັນຍາປາຂ້ອນ ແລ້ວກະແມ່ນເພງຕໍ່ໄປແມ່ນຮັກອີ່ຫຼີຫຼືຮັກຫຼິ້ນ. ແລ້ວບັດເທື່ອນີ້ເພງຂອງທີ່ເອກະພົນໄດ້ຂຽນ ຫຼືວ່າແຕ່ງເພື່ອໄວ້ອາໄລນ້ອງອິນແຕງ ແກ້ວບົວລາ ກະໃສ່ຊື່ເພງວ່າ ອິນແຕງ ແກ້ວບົວລາ. ຫຼັງທີ່ຈາກຂຽນແລ້ວ ທີ່ແຕ່ງແລ້ວ ທີ່ເອົາລົງໄວ້ໃນຊ່ອງຢູທູບ ບໍ່ໄດ້ຮ້ອງຈັກເທື່ອເນາະ ເນື່ອງຈາກວ່າເປັນເພງພິເສດເນາະ. ເປັນເພງພິເສດ. ເປັນເພງໄວ້ອາໄລ ແຕ່ງແລ້ວ ຢາກມາມອບພິເສດພາຍໃນມື້ນີ້. ແມ່ນໆ ແຕ່ງແລ້ວ ຂຽນແລ້ວ ກໍບໍ່ໝັ້ນໃຈປານໃດດອກວ່າຊິຈື່ຊີນໄດ້ຈັກບໍ່ ແຕ່ວ່າກໍລອງເບິ່ງ ຈື່ລອບແລກຈື່ບໍ່ໄດ້ກໍເອົາເປີດມາໃໝ່ລອບສອງ ແມ່ນ ຈົນກວ່າຊິຈື່ໄດ້ເນາະ ເພາະວ່າບໍ່ມີໂອກາດ ບໍ່ມີໂອກາດໄດ້ຮ້ອງເດ້ ນະຄັບຜົມ. ບໍ່ມີໂອກາດເນາະ. ຄັນບໍ່ແມ່ນວ່າມາຮ້ອງເພື່ອວ່າໄວ້ອາໄລໃຫ້ນ້ອງອິນແຕງ ແມ່ນໆໆ ຂຽນໄວ້ເພື່ອໃຫ້ພີ່ໃຫ້ນ້ອງ ຍາດຕິພີ່ນ້ອງ ແລ້ວກໍ FC ຂອງນ້ອງອິນແຕງນີ້ ໄດ້ລະລຶກນຶກເຖິງເພິ່ນ ຕັ້ງແຕ່ຄາວເພິ່ນຍັງມີຊີວິດຢູ່ ຍາມເພິ່ນເສຍຊີວິດໄປແລ້ວ ກະເວລາໄດ້ຟັງເພງນີ້ ຫຼືວ່າຄຶດຮອດເພິ່ນ ກະເປີດເພງ ຊື່ເພງວ່າ ອິນແຕງ ແກ້ວບົວລາ ເຂົ້າໄປໃນຊ່ອງຢູທູບ ເພື່ອເປັນການລະລຶກເຖິງເພິ່ນ ໂດຍສະເພາະແລ້ວແມ່ນ FC ເພິ່ນທັງຫຼາຍທີ່ມາຈາກເມືອງໄທນະຄັບຜົມ. ນ້ອງອິນແຕງນີ້ດັງຫຼາຍເດ້ ທາງເມືອງໄທ ບໍ່ແມ່ນວ່າດັງແຕ່ໃນລາວເຮົາເດ້ນະ. ແມ່ນ. ຂະໜາດ FC ຢູ່ທາງໄທກໍຍັງນຳມາ ນຳມາ. ໂອ້ ຄັນເດ ໝໍລຳສົມປອງ ໂອ້ ມາເປັນວີໂກ້ເລີຍເວີຍເນາະ. ໝໍລຳສົມປອງຄືຍືດແທ້ລະ. ເອົາເບິ່ງທາງດີໆເດີ ໝໍລຳສົມປອງເດີ. ຫາໝ່ອງຈອດລົດດີໆເດີ ຢ່າໄປ ທາງກຳມະການເດີ ຂະໜ້ອຍ ຫາບ່ອນຈອດລົດໃຫ້ໝໍລຳສົມປອງແດ່. ຂັບດີໆ ຢ່າໄປຢຽບລົດຮຸ່ນໃດເພິ່ນໃດ ຜູ້ໂດຍສານຍັງເຕັມລົດຢູ່ ຜູ້ໂດຍສານເຕັມລົດ. ເອົາ ຄັນແມ່ນວ່າຈອດລົດແລ້ວກໍຂຶ້ນມາໂສກັນນຳເທິງພຸ້ນເດີ ໝໍລຳສົມປອງເດີ. ເປັນກຽດຢ່າງສູງ ເອກະພົນໄດ້ຂຶ້ນເວທີເພັດໂພນທອງເນາະ ໝໍລຳເລື່ອງຕໍ່ກອນນະຄັບ ໝໍລຳເລື່ອງຕໍ່ກອນ ຈານລຸນ ຈານປຽກເດີ ມາຖ່າຍໄລຟ໌ສົດໄວ້ນຳແດ່ ຖ່າຍຄລິບໄວ້ນຳແດ່ ເອົາໄປເຜີຍແຜ່ໃຫ້ FC ຂອງນ້ອງອິນແຕງ ແກ້ວບົວລາ ທາງເມືອງໄທພຸ້ນລະ ໃຫ້ເພິ່ນໄດ້ເບິ່ງນະຄັບ ຖ່າຍໄວ້ ຖ່າຍເອົາປ້າຍເພັດໂພນທອງນີ້ ໃຫ້ມັນໄດ້ບໍລິບົດທຸກແບບທຸກຢ່າງເນາະ. ອັນນີ້ລອງໄມແລ້ວ ລອງໄມແລ້ວ ໄດ້ ເອົາເລີຍບໍ່ອ້າຍ? ເອົາເລີຍແຫຼະ.